ຂໍນອບນ້ອມແດ່ຄຸນພະພຸດ, ຄຸນພະທຳ, ຄຸນພະສົງ, ຜູ້ດຳລົງສີລາສຳມາຈານ, ຜູ້ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຈະເລີນພອນອອກຕົນຍາດໂຍມ ພໍ່ແມ່ພຸດທະສາສະນິກະຊົນທຸກຄົນທຸກທ່ານທີ່ກຳລັງຕິດຕາມ ຮັບຊົມຮັບຟັງລາຍການພຸດທະທຳນຳຊີວິດຢູ່ໃນຂະນະນີ້ ໂດຍຜ່ານເພຈຂອງລາຍການກໍດີ, ຜ່ານຈໍໂທລະພາບແຫ່ງຊາດລາວຊ່ອງ 1 ຢູ່ໃນຂະນະນີ້ກໍດີ. ລາຍການພຸດທະທຳນຳຊີວິດ ເຊິ່ງອອກອາກາດທຸກໆວັນອາທິດພາກເຊົ້າ ເວລາ 7 ໂມງ 45 ນາທີ, ພາກແລງສາຍຄືນອີກເວລາ 20 ໂມງ 00 ທາງໂທລະພາບແຫ່ງຊາດລາວຊ່ອງ 1. ອອກຕົນຍາດໂຍມທັງຫຼາຍ, ໃນໄລຍະນີ້ ຊາວກະສິກອນ ຫຼືວ່າອອກຕົນຍາດໂຍມທີ່ຢູ່ທາງເຂດນອກ ເຂດຊົນນະບົດ, ຊາວກະສິກອນກຳລັງຂຸ້ນຂ້ຽວຂະຫຍັນສ້າງສັນອາຊີບ ໄຖນາ ຫຼົກກ້າ ດຳນາ. ກະຄືສຳຄັນທີ່ສຸດແລ້ວ ເຮົາທ່ານທັງຫຼາຍຕ້ອງມີກຳລັງຈິດກຳລັງໃຈໃນການປະຕິບັດໜ້າທີ່. ເພາະສະນັ້ນນີ້ ເຮົາທ່ານທັງຫຼາຍຕ່າງຄົນຕ່າງມີພາລະໜ້າທີ່ຕ້ອງໄດ້ເຮັດ ຕ້ອງໄດ້ປະພຶດປະຕິບັດ, ບໍ່ຈະເປັນທັງພະກໍດີ ອອກຕົນຍາດໂຍມກໍດີ. ໄລຍະນີ້ເປັນໄລຍະເຂົ້າພັນສາ, ພໍ່ແມ່ຄູບາອາຈານພ້ອມດ້ວຍພະສົງສາມະເນນກຳລັງຂະຫຍັນໝັ່ນພຽນເຂົ້າສູ່ການປະພຶດວັດ ການປະຕິບັດທຳ ກໍຄືການໄດ້ສູດມົນໄຫວ້ພະເຊົ້າທັງແລງ ເຂົ້າສູ່ໄລຍະໜ້າເຂົ້າຊາວພຸດ. ໃນມື້ຂຶ້ນ 15 ຄ່ຳເດືອນ 8 ເພັງ ໄດ້ມີພິທີອຸໂບສົດສັງຄະກຳຂອງພະສົງໃນເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ ທີ່ວັດພະເຈົ້າໃຫຍ່ອົງຕື້ມະຫາວິຫານ ເມືອງຈັນທະບູລີ. ພະສົງ 370 ອົງ ຈາກວັດຕ່າງໆທົ່ວເມືອງຈັນທະບູລີ ໄດ້ລົງອຸໂບສົດສັງຄະກຳ ໂດຍໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງ ອພສ ອົງຊີ້ນຳວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານທົ່ວປະເທດ ໄດ້ສະແດງທຳມະເທດສະໜາຕໍ່ຍາດໂຍມຊາວພຸດທະບໍລິສັດທັງຫຼາຍ. ພະສາລີບຸດໄດ້ທູນໄຫວ້ພະພຸດທະເຈົ້າໃນສະໄໝທີ່ຈຳພັນສາທີ 4 ຢູ່ວັດປ່າມະຫາວັນ ເມືອງເວສາລີ. ພະສາລີບຸດໄດ້ທູນຖາມພະພຸດທະເຈົ້າວ່າ ອັນໃດທີ່ເປັນເຫດໃຫ້ພຸດທະສາສະໜາໝັ້ນຄົງຍັ້ງຍືນ? ພະພຸດທະເຈົ້າໄດ້ຕັດຕອບວ່າ ໜຶ່ງ ລົງອຸໂບສົດສັງຄະກຳປະຈຳ 15 ຄ່ຳ ອັນນີ້ເຮັດໃຫ້ພຸດທະສາສະໜາໝັ້ນຄົງ ເຮັດໃຫ້ພົມມະຈັນຕັ້ງໝັ້ນ. ເພາະສະນັ້ນ ຫຼັກການອັນນີ້ ທາງພະພຸດທະສາສະໜາກໍໄດ້ຈັດເປັນປະຈຳ 15 ມື້ ເພື່ອລົງອຸໂບສົດສັງຄະກຳ ຟັງການສູດພະປະລິໂມກ ເພື່ອທົບທວນຄືນສິກຂາບົດທີ່ຜ່ານມາໃນຮອບ 15 ວັນ. ຖ້າເຮົາທົບທວນໃໝ່ ເຮົາຈະໄດ້ຍິນຄຳວ່າ 7 ມື້ 2 ແສນ ວ່າເຮົາທົບທວນໄດ້ສ້າງໃໝ່ ສຳຫຼວດກວດຄືນ. ຄຳວ່າສົມນີ້ 15 ມື້ ກວດຄືນສິກຂາບົດ 231 ຂໍ້ ວ່າມີອັນໃດຂາດຕົກບົກຜ່ອງ ສຳຫຼວດ. ອັນນີ້ເປັນກິດຈະກຳຂອງພະສົງ. ສຳລັບວັນນີ້ກໍໄດ້ນຳອອກຕົນຍາດໂຍມເຮົາ ໄດ້ຫົວສຳນຶກນຶກເຖິງໄປ ສະໄໝທີ່ພະພຸດທະເຈົ້າຂອງເຮົາໄດ້ຕັດສະຮູ້ໃນວັນເພັງເດືອນ 6. ເມື່ອພະພຸດທະເຈົ້າຕັດສະຮູ້ແລ້ວ ພະພຸດທະເຈົ້າໄດ້ສະເດັດໄປສະເຫວີຍວິມຸດຕິສຸກຢູ່ທີ່ຕົ້ນສີມະຫາໂພ ແລະ ບໍລິເວນໃກ້ຄຽງ ເປັນເວລາ 49 ວັນ ຄື 7 ອາທິດ. ອັນນີ້ຄືຄວາມເປັນມາຂອງວັນອາສາລະຫະບູຊາ. ອາສາລະຫະບູຊາ ຫຍໍ້ມາຈາກອາສາລະຫະບູຊາທິວີ ໝາຍເຖິງການບູຊາໃນວັນເພັງເດືອນ 8 ຄືມື້ນີ້ ເພື່ອທຳການບູຊາສັກກາລະ ລະລຶກເຖິງພະ ເຈົ້າ ດ້ວຍອາມິດບູຊາ ແລະ ປະລິສັດບູຊາ. ເມື່ອວັນນີ້ໄດ້ວຽນມາບັນຈົບຄົບຮອບທຸກໆປີ ຊາວພຸດທົ່ວໂລກ ຕ່າງກໍໄດ້ພາກັນປະກອບພິທີທຳບຸນບູຊາ ເປັນມື້ທີ່ພະພຸດທະເຈົ້າຊົງສະແດງປະຖົມມະເທສະນາ ຄືພະທຳມະຈັກກັບປະວັດຕະນະສູດ ແກ່ປັນຈະວັດຄີ. ທຳມະຈັກ ໝາຍເຖິງລໍ້ໝູນແຫ່ງທຳ, ການເອົາທຳເປັນເຄື່ອງໝູນ, ໝູນໃຫ້ມະນຸດພົ້ນທຸກພົ້ນໂລກ. ຈາກນັ້ນກໍໄດ້ມີພິທີລົງອຸໂບສົດພະສົງທົ່ວເມືອງຈັນທະບູລີ, ເຊິ່ງໄດ້ຟັງພະປາຕິໂມກ. ໃນຕອນຄ່ຳຂອງວັນດຽວກັນນີ້ ກໍໄດ້ມີການສູດມົນແລງ, ມີພິທີວຽນທຽນ ເນື່ອງໃນໂອກາດວັນອາສາລະຫະບູຊາ, ວັນເພັງເດືອນ 8 ເພື່ອໃຫ້ເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ. ໃນມື້ແຮມ 1 ຄ່ຳເດືອນ 8 ຕອນບ່າຍຂອງວັນທີ 17 ກໍລະກົດ 2019 ຜ່ານມານີ້ ທີ່ຫໍທຳມະສະພາວັດທ່າຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີພິທີສາມີຈິກຳ ຄາລະວະອົງພະປະມຸກສົງ ພະອາຈານໃຫຍ່ມະຫາງອນ ດຳລົງບຸນ ແລະ ຄະນະປະທານສູນກາງ ອພສ ພ້ອມດ້ວຍທີ່ປຶກສາສູນກາງ ອພສ ພາຍໃນ, ໂດຍມີຄະນະບໍລິຫານງານປະຈຳສູນກາງ ອພສ, ເຈົ້າຄະນະນະຄອນຫຼວງ, ເຈົ້າຄະນະເມືອງເກົ້າຕົວເມືອງ ແລະ ເຈົ້າອະທິການວັດຕ່າງໆທົ່ວນະຄອນຫຼວງວຽງຈັນ. ພາຍນອກມີທ່ານສາດສະດາຈານ ປະລິນຍາເອກ ສົມອົກ ກິ່ງສະດາ ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານສາສະໜາ, ພ້ອມດ້ວຍຄອບຄົວການນຳພັກລັດ ແລະ ຊາວພຸດສາສະນິກະຊົນທົ່ວນະຄອນຫຼວງວຽງຈັນ. ການປະກອບພິທີສາມີຈິກຳທຳຄອງວັດ ຖືເປັນອະລິຍະວັດ ຄືຂອບປະຕິບັດທີ່ດີງາມຂອງພະສົງສາມະເນນ ຕໍ່ພະມະຫາເຖລານຸເຖລະ. ຄັນພະສົງໄປບໍ່ຢຸດບໍ່ຢ່ອນ ຍາມຝົນນີ້ມັນກໍພາປຽກໄປເລື້ອຍໆ ມັນກໍພາໄຫຼ. ອັນນີ້ສາເຫດໜຶ່ງ ແລະ ສາເຫດຕົວສຳຄັນມັນນັ້ນແມ່ນ ຫ້າມພະສົງບໍ່ໃຫ້ໄປຢຽບກັນໃນນາເຂົ້າ ເຂົາຟັງຈົກດີເຂົາດຳນາແລ້ວ ຟັງເອົານາໄປຢຽບເຂົ້າໃນນາ ພະສົງໄປ ພາກັນຢຽບກັນໃນນາເຂົ້າ ແລ້ວຈະກໍຕິນະ. ອັນນັ້ນໄດ້ສຽງປະຊາຊົນບໍ່ສະໜັບບໍ່ສະໜູນ ແລ້ວພຸດທະເຈົ້າເພິ່ນຊົງບັນຍັດໄວ້ ຊົງບັນຍັດຫ້າມໂລດ ອັນນັ້ນບໍ່ໃຫ້ເຮັດເດີ ປິດຫູປິດຕາປະຊາຊົນເດີ ປິດຈິດປິດໃຈປະຊາຊົນເດີ. ແຕ່ວ່າຮີດຄອງດັ່ງກ່າວນີ້ ຄັນຊິເວົ້າບັນລະຍາຍໃຫ້ມັນລະອຽດຖີ່ຖ້ວນກັນ ໂດຍການຖືເອົາມື້ເຂົ້າພັນສາເປັນມື້ປະຕິບັດສິນ ປະຕິບັດທຳ. ແຕ່ບູຮານະການເຮົາແຕ່ກີ້ນີ້ນະ ຢູ່ວັດໃດວັດໃດກໍຢ່າ ວັດນ້ອຍກໍຕາມ ວັດໃຫຍ່ກໍຕາມ ຄັນໃນກາງພັນສານີ້ແມ່ນອອກຕ້ອງລົງຟັງເທດຄູ່ມື້ ຄູ່ມື້ນະ ພວກແມ່ອອກເຂົ້າ ບໍ່ໄດ້ຂາດ ມັນຍິ່ງວັນສິນວັນພະ ແມ່ນຖືສຳຄັນທີ່ສຸດ. ເພິ່ນກ່າວໄວ້ຄຳສອນໄວ້ແຕ່ບູຮານວ່າ ສຽງກອງດົກດັງຕຶງໆ ມື້ອື່ນແມ່ນວັນສິນ ວຽກເຮົາເຊົາໄວ້ ຍ່າຊິພາໄປໄຫວ້ ສັງ ຍາຄູສັງຄະລາດ ພາໄປຕັກບາດຈາກພະ ຟັງເຈົ້າເທດສະໜາ. ສະແດງວ່າວັນສິນນັ້ນສຳຄັນ ໃຫ້ລູກໃຫ້ຫຼານຢຸດເຮັດວຽກເຮັດງານ ຢຸດຫາຢູ່ ຢຸດຫາກິນ. ອັນນີ້ທາງຝ່າຍບ້ານເມືອງເຮົາກໍເຫັນວ່າ ຮີດຄອງທຳບຸນສາສະໜາເຮົານີ້ ມີຄວາມສັກສິດຫຼາຍ ກໍເລີຍສວຍໂອກາດເອົາລະດູການນີ້ ຫ້າມຂ້າສັດຕັດຊີວິດ. ແຕ່ອາດຕະມາຍັງເປັນເດັກນ້ອຍຢູ່ແຕ່ກີ້ ໄດ້ຍິນເລື້ອຍ ເຈົ້າເມືອງໄປເຮັດໜັງສືປະກາດ ແຕ່ລະປີ ແຕ່ລະປີ ວ່າໃນລະດູການເຂົ້າພັນສາຂອງພະສົງອົງຄະເຈົ້ານີ້ ໃຫ້ປະຊາຊົນທັງຫຼາຍພາກັນຕັ້ງຢູ່ໃນສິນ ກິນຢູ່ໃນທຳ ຢ່າຂ້າສັດຕັດຊີວິດ. ຢ່າລັກສົບຈົກຫໍ່. ຜູ້ໃດຂ້າສັດຕັດຊີວິດໃນກາງພັນສາ ຜູ້ນັ້ນໄດ້ຕົກໝໍ້ນະລົກ ຈັກບໍ່ໄດ້ພັກບໍ່ໄດ້ກັນ. ຄົນກໍເຄົາລົບ ຄົນກໍນັບຖື ແຕ່ວ່າສັດສາວາສິ່ງມັນກໍຍັງຫຼາຍດີ. ດຽວນີ້ກົດໝາຍອອກມາຈັກໄດ້ສະບັບ ຫານົກຕົວໜຶ່ງຊິຮ້ອງນຳໂຄກກໍບໍ່ມີ. ເພາະວ່າອາດຕະມາຍັງວ່າ ຢາກພາກັນຮື້ຟື້ນເອົາຮີດການເປັນບຸນເປັນກຸສົນນີ້ ຂຶ້ນມາພາກັນປະຕິບັດ. ຄືອັນແຕ່ບູຮານເພິ່ນນະ ມັນເຂົ້າພັນສາຫ້າມລ່າເນື້ອ ຫ້າມຕຶກແຫຕີ ຫ້າມກິນປາໄຂ່. ອັນຜູ້ໃດຫາກລະເມີດຄຳສັ່ງອັນນີ້ນະ ຊິໄດ້ຖືກປັບຖືກໄໝ. ອັນຜູ້ໃດຫາກຍັງດື້ເຮັດອີກ ປັບໄໝອີ່ຫຼີ ອີກໄດ້ ໄໝກໍບໍ່ຫຼາຍດອກ 2 ປີ 3 ປີ ກີບໜຶ່ງ 2 ກີບກໍໄດ້ ເອົາເງິນໄດ້ສ່ຳແມ່ນກັນ ບໍ່ຍາກ. ປະໂຫຍດໃນທາງພຸດທະສາສະໜາເຮົານີ້ ຖ້າເຮົາມີຄວາມສະຫຼຽວສະຫຼາດ ສາມາດຍາດເອົາຮີດຍາດເອົາຄອງທາງພຸດທະສາສະໜານີ້ ມາເຮັດສາທາລະນະປະໂຫຍດ ມາເຮັດປະໂຫຍດສ່ວນລວມໃຫ້ແກ່ປະຊາຊົນນີ້ໄດ້ຫຼາຍເດີ. ກໍມື້ນີ້ພະສົງອົງຄະເຈົ້າທັງຫຼາຍ ກ່ອນທີ່ຈະເຂົ້າອະທິຖານຢູ່ຈຳພັນສາ ໃນມື້ແຮມ 1 ຄ່ຳເດືອນ 8 ພະສົງອົງຄະເຈົ້າທັງຫຼາຍຈະໄດ້ອະທິຖານຢູ່ຈຳພັນສາ ຖ້ວນໄຕມາດ ຫຼື ຕະຫຼອດໄຕມາດ 3 ເດືອນ. ເພາະສະນັ້ນ ກ່ອນທີ່ຈະພາກັນອະທິຖານເຂົ້າຢູ່ຈຳພັນສາ ໃນມື້ນີ້ ທາງພະສົງ ຄູບາອາຈານທັງໝົດ ພາຍໃນນະຄອນຫຼວງ, ຄະນະບໍລິຫານງານປະຈຳສູນກາງ ອພສ, ຄະນະກຳມະການສູນກາງ ອພສ, ຄະນະ ອພສ ນະຄອນຫຼວງ, ຄະນະ ອພສ ເມືອງ, ເຂດ ແລະກະເຈົ້າອະທິການວັດທັງໝົດ ພາຍໃນນະຄອນຫຼວງວຽງຈັນ ພ້ອມດ້ວຍອອກຕົນຍາດໂຍມທັງຫຼາຍ ໄດ້ພາກັນມາທຳຄອງວັດ ທຳສາມີຈິກຳ ຂໍຄາລະວະ ສົມມາ ຂໍບຸນຂໍຄຸນແດ່ອົງພະປະມຸກສົງ ກໍຄືອົງພະສັງຄະປະທານາທິບໍດີ ສະກົນມະຫາສັງຄະປາໂມກ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍຄະນະປະທານ ຄືພະອາຈານໃຫຍ່ ຮອງປະທານສູນກາງ ອພສ ທີ່ປຶກສາສູນກາງ ອພສ ໄດ້ມາຄາລະວະ ສົມມາຂໍບຸນຂໍຄຸນ ທຳສາມີຈິກຳ ນຳພໍ່ແມ່ຄູບາອາຈານ ພະມະຫາເຖລະ ຜູ້ເປັນມະຫາສັງຄະປາໂມກ ເປັນປະມຸກປະທານສົງ ເພື່ອຈະໄດ້ຂໍບຸນຂໍຄຸນ ຂໍຄາລະວະ ແລະ ໄດ້ຮັບຟັງສຳໂມທະນີຍະກະຖາ ໄດ້ຮັບຟັງທຳມະກະຖາ. ທຳມະກະຖາຄືການກ່າວໂດຍທຳ, ສຳໂມທະນີຍະກະຖາ ການກ່າວສະແດງຄວາມຍິນດີ ນຳຄວາມສາມັກຄີຂອງໝູ່ສົງທັງຫຼາຍທັງປວງ ຂອງພະອາຈານໃຫຍ່ອົງປະມຸກສົງ. ເພາະສະນັ້ນ ມື້ນີ້ຄູບາອາຈານໄດ້ມາທຳຕາມຮີດຕາມຄອງ ຊື່ວ່າໄດ້ກະທຳຕາມອະລິຍະວິໄນອັນປະເສີດ ທີ່ພະສຳມາສຳພຸດທະເຈົ້າຊົງໄດ້ສັ່ງສອນ, ຖືວ່າເປັນບຸນເປັນກຸສົນ ອອກຕົນຍາດໂຍມທັງຫຼາຍໄດ້ມາຮ່ວມກະທຳ ກໍຖືວ່າເປັນບຸນເປັນກຸສົນ. ມື້ນີ້ອົງພະປະມຸກສົງ ກໍຄືອົງພະອາຈານໃຫຍ່ປະທານ ໄດ້ໃຫ້ໂອວາດວ່າເປັນບຸນເປັນກຸສົນຫຼາຍ ທີ່ພວກພະສົງ ຄູບາອາຈານ ອອກຕົນຍາດໂຍມໄດ້ພາກັນພ້ອມພຽງສາມັກຄີກັນມາທຳຄອງວັດ ຄາລະວະສົມມາຂໍບຸນຂໍຄຸນພໍ່ແມ່ຄູບາອາຈານໃນຊ່ວງເທດສະການພັນສາ ຖືວ່າໄດ້ກະທຳບຸນອັນໃຫຍ່ ຖືວ່າໄດ້ກະທຳບຸນອັນກວ້າງຂວາງ ຈຶ່ງໄດ້ມີພະສົງອົງຄະເຈົ້າມາທົ່ວນະຄອນຫຼວງໃນມື້ນີ້. ກະຈະເລີນພອນສັດທາຍາດໂຍມທັງຫຼາຍ ໄດ້ຮູ້ວ່າພິທີກຳ ຄືການທຳຄອງວັດ ເປັນພິທີກຳທາງພະທຳວິໄນ ເປັນພິທີກຳທາງດ້ານພະພຸດທະສາສະໜາ. ມາຮອດນີ້ລາຍການພຸດທະທຳນຳຊີວິດ ກໍໄດ້ເບິດເວລາລົງແລ້ວ. ຂໍຈະເລີນພອນອອກຕົນຍາດໂຍມ ພໍ່ແມ່ເຖົ້າແກ່ ລູກຫຼານໜຸ່ມສາວທັງຫຼາຍ ຜູ້ໜຸ່ມຜູ້ນ້ອຍ ໄດ້ຕິດຕາມຮັບຊົມຮັບຟັງໄດ້ໃໝ່ໃນອາທິດໜ້າ. ຂໍຈະເລີນພອນ.